ທ່ຽວເມືອງເຟືອງສະບັບຄົນເວລາໜ້ອຍ 2 ວັນ 1 ຄືນ. ພວກຂ້ອຍຂຶ້ນທາງດ່ວນແຕ່ສະຖານີນະຄອນຫຼວງວຽງຈັນໄປຫາສະຖານີຫີນເຫີບ ໃຊ້ເວລາປະມານ 40 ນາທີ, ແລ້ວຈາກນັ້ນເດີນທາງຕໍ່ຈາກສະຖານີຫີນເຫີບໄປເມືອງເຟືອງປະມານ 1 ຊົ່ວໂມງ, ລວມໆໃຊ້ເວລາເດີນທາງທັງໝົດປະມານ 2 ຊົ່ວໂມງ. ສຳລັບສະພາບເສັ້ນທາງແຕ່ສະຖານີຫີນເຫີບເຂົ້າໄປໃນເມືອງເຟືອງນີ້ແມ່ນທາງດີ, ທາງສະດວກ. ເມື່ອໄປຮອດເມືອງເຟືອງແລ້ວ ພວກຂ້ອຍກະໄປຊອກຫາບ່ອນກິນເຂົ້າກ່ອນ. ຮ້ານທີ່ພວກຂ້ອຍໄປກິນແມ່ນຮ້ານໄກ່ອົບໂອ່ງ ເຊິ່ງໜ້າຈະເປັນຮ້ານດຽວທີ່ຢູ່ໃນເມືອງເຟືອງແຫຼະ. ບັນຍາກາດກະຊິປະມານນີ້ເລີຍ, ມີທັງໂຊນທີ່ເປັນຕູບ ແລ້ວກະໂຊນຫ້ອງແອ. ອາຫານເປັນຕາກິນ, ອາຫານແຊບ, ໃຜໄປນີ້ຂ້ອຍແນະນຳເລີຍເດີ, ຮ້ານນີ້ແຊບ. ຫຼັງຈາກທີ່ກິນເຂົ້າແລ້ວປະມານ 1 ໂມງ, ພວກຂ້ອຍກະເດີນທາງອອກໄປວັດສິນໄຊຕໍ່. ເປັນວັດທີ່ເວົ້າໄດ້ເລີຍວ່າເປັນສັນຍະລັກຂອງເມືອງເຟືອງ, ບໍ່ວ່າໃຜກໍຕາມ ເມື່ອໄປຮອດເມືອງເຟືອງແລ້ວຕ້ອງໄປວັດສິນໄຊເປັນອັນດັບຕົ້ນໆຂອງການໄປທ່ຽວເມືອງເຟືອງ. ພວກຂ້ອຍກໍເຊັ່ນດຽວກັນ, ໄປກາບພະກ່ອນທີ່ຈະເລີ່ມຕົ້ນເປັນສະຖານທີ່ທຳອິດໃນການທ່ຽວເມືອງເຟືອງ, ກະເປັນທັງສະຖານທີ່ສັກສິດທາງຄວາມເຊື່ອໃຫ້ເຮົາໄດ້ກາບໄຫວ້ເພື່ອຄວາມສິລິມົງຄຸນໃນຊີວິດ. ພວກຂ້ອຍໃຊ້ເວລາຢູ່ວັດສິນໄຊນີ້ກະດົນເຕີບ, ປະມານຊົ່ວໂມງປາຍ, ກະຍ່າງອ້ອມເກືອບວ່າທຸກຈຸດຂອງວັດເລີຍ. ຫຼັງຈາກອອກມາວັດສິນໄຊ, ພວກຂ້ອຍກະໄປເຊັກອິນຢູ່ ຣີສອດລັກກີ້, ເປັນຣີສອດທີ່ພວກຂ້ອຍຈອງໄວ້ກ່ອນທີ່ຈະເຂົ້າພັກ. ຢູ່ຣີສອດລັກກີ້ນີ້ແມ່ນຈະມີໃຫ້ເລືອກນອນທັງບ່ອນທີ່ເປັນເຮືອແພ ແລ້ວກະບ່ອນທີ່ເປັນບ້ານພັກທຳມະດາ. ສຳລັບຫ້ອງພັກບ່ອນທີ່ເປັນເຮືອແພກັບບ່ອນທີ່ເປັນບ້ານພັກຫັ້ນແມ່ນລາຄາຈະແຕກຕ່າງກັນພໍສົມຄວນເດີ. ຢູ່ເຮືອແພລັກກີ້ນີ້ແມ່ນບັນຍາກາດດີ ງຽບສະຫງົບ. ຫຼັງຈາກທີ່ພວກຂ້ອຍເຂົ້າເຊັກອິນອີ່ຫຍັງແລ້ວໝົດ, ມ້ຽນເຄື່ອງມ້ຽນຂອງອີ່ຫຍັງໄປໝົດແລ້ວ, ພວກຂ້ອຍກະໄດ້ໄປພາຍເຮືອຄາຍັກລ່ອງຕາມນ້ຳລີກ ເພື່ອຊົມບັນຍາກາດໂດຍລວມຂອງເມືອງເຟືອງ, ໂດຍສະເພາະແມ່ນແຄມນ້ຳລີກ. ເຮົາຈະເຫັນບັນດາເຮືອແພຕ່າງໆທີ່ຢູ່ໃນເມືອງເຟືອງເປັນຈຳນວນຫຼາຍເຮືອແພເລີຍ, ເກືອບວ່າທັງໝົດຂອງເຮືອແພທີ່ຢູ່ເມືອງເຟືອງແມ່ນໄດ້ເຫັນທັງໝົດເລີຍ. ໄລຍະທາງທີ່ພວກຂ້ອຍພາຍເຮືອຄາຍັກນີ້ແມ່ນ 8 ກິໂລ, ເຊິ່ງໃຊ້ເວລາປະມານເກືອບ 2 ຊົ່ວໂມງ. ຫຼັງຈາກທີ່ພວກຂ້ອຍພາຍເຮືອຄາຍັກແລ້ວ, ກະໄດ້ມາລອຍນ້ຳຕໍ່ຢູ່ບໍລິເວນໜ້າເຮືອແພທີ່ພວກຂ້ອຍພັກຢູ່ນີ້ແຫຼະ. ຫຼັງຈາກນັ້ນກະພາກັນກິນເຂົ້າແລງດ້ວຍເມນູຊີ້ນດາດ. ຫຼັງຈາກກິນເຂົ້າກິນນ້ຳອີ່ຫຍັງແລ້ວໝົດແລ້ວ, ພວກຂ້ອຍກະເຂົ້ານອນ. ຕັດພາບມາມື້ໃໝ່, ພວກຂ້ອຍກະມາລໍຖ້າຄູບາເພື່ອຈະໃສ່ບາດຕອນເຊົ້າ ໃຫ້ມັນໄດ້ບັນຍາກາດກັບການມາເມືອງເຟືອງ. ມາເມືອງເຟືອງຈັກຄັ້ງໜຶ່ງກະຕ້ອງໄດ້ສຳຜັດບັນຍາກາດຕອນເຊົ້າຢູ່ຕາມນ້ຳລີກ. ສຳລັບໃຜໄປຊ່ວງນີ້ແມ່ນເຮົາຈະເຫັນເປັນອາຍນ້ຳອ່ອນໆຂຶ້ນມາຕາມໜ້ານ້ຳ. ຊ່ວງນີ້ຫັ້ນແມ່ນຈະບໍ່ມີໝອກປົກຄຸມແລ້ວ, ເພາະວ່າມັນກາຍຍາມໜາວໄປແລ້ວ. ຫຼັງຈາກທີ່ໃສ່ບາດແລ້ວກະມາກິນເຂົ້າເຊົ້າ. ສຳລັບເຂົ້າເຊົ້ານີ້ແມ່ນຈະບໍ່ໄດ້ເສຍເງິນເພີ່ມ, ເພາະວ່າມັນຈະເປັນແພັກເກັດທີ່ລວມເຂົ້າໃນລາຄາທີ່ພັກໃຫ້ເຮົາແລ້ວ. ຫຼັງຈາກກິນເຂົ້າແລ້ວ ພວກຂ້ອຍກະໄປຕໍ່ຢູ່ຜາເລື່ອງຄາເຟ. ຢູ່ຜາເລື່ອງຄາເຟນີ້ແມ່ນຈະມີຊ້າງຢູ່ທາງໜ້າຄາເຟ, ເຮົາສາມາດຊື້ອາຫານໃຫ້ຊ້າງກິນໄດ້. ແລະ ພວກຂ້ອຍກະໃຊ້ເວລາດົນເຕີບຢູ່ຄາເຟຜາເລື່ອງ, ກະນັ່ງຊົມບັນຍາກາດ ແລ້ວກະກິນກາເຟໄປ ຈົນຮອດປະມານ 11 ໂມງ, ພວກຂ້ອຍກະໄດ້ອອກໄປຜາທໍ່ໂຮມສະເຕ, ເຊິ່ງຈະເປັນສະຖານທີ່ສຸດທ້າຍກັບທຣິບເມືອງເຟືອງ 2 ວັນ 1 ຄືນ. ເຊິ່ງຢູ່ຜາທໍ່ໂຮມສະເຕນີ້ແມ່ນຈະເປັນທັງບ່ອນພັກ, ຈຸດຊົມວິວ ແລ້ວກະເປັນທັງຄາເຟ, ຮ້ານອາຫານໃນໂຕເລີຍ. ຢູ່ລານທາງໜ້າຈະມີບ່ອນນັ່ງ, ນັ່ງຊິວໆໃນລະຫວ່າງມື້ ຫຼືວ່າໃນລະຫວ່າງຕອນແລງຕອນຄ່ຳທີ່ເຮົາໄປພັກຢູ່ຜາທໍ່ໂຮມສະເຕໄດ້. ພວກຂ້ອຍກິນເຂົ້າສວຍຢູ່ນີ້ ແລ້ວກະສັ່ງເຄື່ອງດື່ມເລັກໆນ້ອຍໆ ແລ້ວກະກັບທັງໝົດນີ້ກະເປັນທຣິບນ້ອຍໆທີ່ພວກຂ້ອຍໄປທ່ຽວເມືອງເຟືອງ 2 ວັນ 1 ຄືນ. ການໄປເມືອງເຟືອງຄັ້ງນີ້ກະຖືໄດ້ເລີຍວ່າເປັນຄັ້ງແລກຂອງພວກຂ້ອຍ, ກະເລີຍວ່າບໍ່ຄ່ອຍຮູ້ສະຖານທີ່ທ່ອງທ່ຽວຫຼາຍພໍປານໃດ. ການມາເມືອງເຟືອງຄັ້ງນີ້ກະໄດ້ເປີດຫູເປີດຕາຫຼາຍຢ່າງ, ກະໄດ້ເຫັນຫຼາຍໆສິ່ງຫຼາຍໆຢ່າງ, ຖືວ່າເປັນການພັກຜ່ອນທີ່ດີ, ເປັນທຣິບທີ່ດີ.